ກົມສື່ສານ ກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບຜົນສຳເລັດບັ້ນການດຳເນີນຊີວິດການເມືອງ ໃນວັນທີ 30 ເມສາ 2025 ໂດຍການເປັນປະທານຂອງ ພົນຈັດຕະວາ ແສງປະເສີດ ສຸດທຳມະວົງ ຫົວໜ້າກົມສື່ສານປ້ອງກັນຄວາມສະຫງົບ, ມີພະນັກງານອ້ອມຂ້າງກົມເຂົ້າຮ່ວມ. ພັນໂທ ພູສັນ ວົງໄຊ ຫົວໜ້າພະແນກການເມືອງ ໄດ້ລາຍງານຜົນການດຳເນີນຊີວິດການເມືອງໃຫ້ຮູ້ວ່າ ຜ່ານການດຳເນີນຊີວິດການເມືອງໃນຄັ້ງນີ້ ເຫັນວ່າແຕ່ລະສະຫາຍໄດ້ມີການປະກອບຄຳຄິດຄຳເຫັນ, ຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນດ້ວຍຄວາມຈິງໃຈ, ບົນພື້ນຖານຄວາມສາມັກຄີພາຍໃນດີ. ໂດຍລວມແລ້ວ, ນາຍ ແລະ ພົນຕຳຫຼວດພາຍໃນກົມສື່ສານ ຍັງມີທັດສະນະຫຼັກໝັ້ນຊົນຊັ້ນການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ການຈັດຕັ້ງ, ຍຶດໝັ້ນອຸດົມການສັງຄົມນິຍົມຂອງພັກ, ແນວຄິດໄກສອນ ພົມວິຫານ, ທັງມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ທີ່ໄດ້ຮັບການມອບໝາຍໃນການຈັດຕັ້ງປະຕິບັດພາລະບົດບາດ, ໜ້າທີ່ ແລະ ຂອບເຂດສິດດ້ວຍຄວາມຮັບຜິດຊອບ, ມີປະສິດທິພາບ ແລະ ປະສິດທິຜົນສູງ. ສຳລັບການດຳເນີນຊີວິດການເມືອງໃນຄັ້ງນີ້ ສາມາດຕີລາຄາປະເພດນາຍ ແລະ ພົນຕຳຫຼວດ ຄື ຈຳນວນພົນທັງໝົດ 222 ສະຫາຍ, ຍິງ 65 ສະຫາຍ, ບໍ່ໄດ້ແບ່ງປະເພດ 50 ສະຫາຍ, ຍິງ 12 ສະຫາຍ, ຈຳນວນຈັດແບ່ງປະເພດຕົວຈິງ 172 ສະຫາຍ, ຍິງ 53 ສະຫາຍ, ປະເພດແຂງ 157 ສະຫາຍ, ຍິງ 51 ສະຫາຍ, ເທົ່າກັບ 90.69 ສ່ວນຮ້ອຍ, ປະເພດກາງ 13 ສະຫາຍ, ຍິງ 2 ສະຫາຍ, ເທົ່າກັບ 8.13 ສ່ວນຮ້ອຍ, ປະເພດອ່ອນ 2 ສະຫາຍ, ເທົ່າກັບ 1.16 ສ່ວນຮ້ອຍ.